ສະບາຍດີ, ຂ້າພະເຈົ້າຊື່ ທ້າວ ສຸລິຍາ ໄຊຍະປັດຖາ, ວິຊາການສູນປ້ອງກັນພືດ, ກົມປູກຝັງ ກະຊວງກະສິກຳ ແລະ ປ່າໄມ້. ມື້ນີ້ຈະມານຳສະເໜີກ່ຽວກັບເຊື້ອເມຕາໄລຊຽມ. ໜຶ່ງ, ລັກສະນະທົ່ວໄປ ແມ່ນເຊື້ອຊີວະວິທະຍາທີ່ເປັນປະໂຫຍດທີ່ມີຢູ່ຕາມທຳມະຊາດ, ອາໄສເສດຊາກພືດສັດເປັນອາຫານ, ສາມາດທຳລາຍແມງໄມ້ທີ່ເປັນສັດຕູພືດ ເປັນຕົ້ນແມ່ນແມງໄມ້ປີກແຂງ ເຊັ່ນ ມອດເຈາະກາເຟ, ດ້ວງເຈາະລຳຕົ້ນ. ສອງ, ລັກສະນະການທຳລາຍ ເມື່ອເຊື້ອເມຕາໄລຊຽມສີດຖືກໂຕຂອງແມງໄມ້ໃນສະພາບຄວາມຊຸ່ມທີ່ເໝາະສົມ ຄື 60% ຫາ 80% ອຸນຫະພູມສະເລ່ຍ 20 ຫາ 25 ອົງສາ, ໂດຍເສັ້ນໃຍຂອງເຊື້ອລາຈະງອກ ແລະ ແທງຜ່ານເຂົ້າໂຕຂອງແມງໄມ້ ແລະ ຂະຫຍາຍຈຳນວນຂອງສະປໍໃນຕົວຂອງແມງໄມ້ ໂດຍໃຊ້ເນື້ອເຍື່ອຂອງແມງໄມ້ເປັນອາຫານ ແລະ ແມງໄມ້ຈະຕາຍໄປໃນທີ່ສຸດ ແລະ ເຊື້ອດັ່ງກ່າວນີ້ຈະບໍ່ອັນຕະລາຍຕໍ່ສິ່ງແວດລ້ອມ ເຊັ່ນ ຄົນ, ສັດເຫຼົ່ານີ້ເປັນຕົ້ນ ແລະ ເຊື້ອດັ່ງກ່າວນີ້ຈະບໍ່ສາມາດຢູ່ໄດ້ໃນອຸນຫະພູມເກີນ 40 ອົງສາ. ສາມ, ວິທີການນຳໃຊ້, ນຳເອົາເຊື້ອສົດເມຕາໄລຊຽມ 1 ກິໂລ ມາປະສົມກັບນ້ຳ 50 ລິດ, ຕອງເອົາແຕ່ນ້ຳແລ້ວໄປສີດປະສົມກັບນ້ຳຢາລ້າງຈານສອງບ່ວງແກງ, ໂດຍນຳໄປສີດໃຫ້ຖືກໂຕແມງໄມ້ ແລະ ບໍລິເວນຕົ້ນກາເຟ. ສີ່, ຄວນສີດເຊື້ອເມຕາໄລຊຽມໃຫ້ຖືກໂຕຂອງແມງໄມ້ໃນຄວາມຊຸ່ມ 60 ຫາ 80% ອາທິດລະສອງຄັ້ງ ຈະໄດ້ຮັບຜົນດີທີ່ສຸດ. ຂໍ້ຄວນເອົາໃຈໃສ່, ໜຶ່ງ, ການນຳໃຊ້ເຊື້ອຊີວະວິທະຍາທຸກຊະນິດ ແມ່ນບໍ່ສາມາດນຳໃຊ້ກັບຢາເຄມີໄດ້. ສອງ, ການເກັບຮັກສາ ແມ່ນສາມາດເກັບຮັກສາໄວ້ໃນຕູ້ເຢັນຊ່ອງທຳມະດາ ໃນໄລຍະ 6 ເດືອນ ຫາ 1 ປີໄດ້. ສາມ, ຫ້າມບໍ່ໃຫ້ສີດເຊື້ອຊີວະວິທະຍາໃນເວລາຝົນຕົກແຮງ ແລະ ມີລົມແຮງເຫຼົ່ານີ້ເປັນຕົ້ນ.